ສະບາຍດີ, ມື້ນີ້ຊິມາອັບເດດເສັ້ນທາງໃຫ້ເບິ່ງ ເພາະວ່າພວກເຮົາພາກັນໄປເລາະຢູ່ຫາດນາງລາວກັບມາ. ເສັ້ນທາງນີ້ມັນຈະຜ່ານຫຼາຍສິ່ງຫຼາຍຢ່າງເຂົ້າມາ ກ່ອນຊິຮອດເມືອງວິລະບູລີເນາະ. ເລີ່ມຕົ້ນນີ້ມັນຈະກາຍເຂົ້າ ເຮົາຈະລ້ຽວຊ້າຍລົງມາ, ຄັນໄປຊື່ກໍແມ່ນໄປໄດ້ຄືກັນ, ແຕ່ເຮົາລ້ຽວຊ້າຍ ເຮົາຢາກມາເບິ່ງທຳມະຊາດ. ອັນນີ້ມັນຈະຜ່ານບ້ານ ເພິ່ນຮ້ອງວ່າບ້ານນາເຕີຫວາ, ກະບ້ານນາເຕີຄືວ່າຊີ້ແຫຼະ. ຕາມໆມາຈັ່ງຊີ້ ມັນຈະໄປທາງດິນແດງ, ແຕ່ວ່າທາງດິນແດງກໍແລ່ນໄດ້, ບໍ່ໝາຍຄວາມວ່າມັນຊິເປັນຂຸມເປັນບໍ່ນະ, ແຕ່ກໍແລ່ນໄດ້ດີຢູ່. ແນະນຳລົດເກັງບໍ່ຢາກໃຫ້ມາປານໃດ, ຄັນມານີ້ເປັນລົດຍົກສູງນີ້ມາໄດ້, ເປັນລົດກະບະສີ່ປະຕູ ຫຼື ລົດຕູ້ນີ້ກໍໄປໄດ້ຄືກັນ. ຕາມເສັ້ນທາງນີ້ກໍໂອເຄຢູ່, ງາມ ທຳມະຊາດ, ມັນຈະມີທົ່ງໄຮ່ທົ່ງນາ ພູຜາປ່າໄມ້ໄປຕາມເສັ້ນທາງ, ແຕ່ວ່າຄັກແທ້ຖືກກັບສາຍລຸຍ, ສາຍລຸຍນີ້ໂອເຄ. ນີ້ ໂຕນີ້ນີ້ມັນຈະມາຜ່ານປ່າຕົ້ນໄມ້, ຕົ້ນໄມ້ເປື່ອຍເປື້ອນບັກໃຫຍ່ ຊຸ່ມເຢັນ. ໂອ້ ຄັນກາງຄືນນີ້ກະຄືຜູ້ເວົ້າຢູ່ນີ້ກະຢ້ານສົມຄວນແລ້ວ, ບໍ່ກ້າມາດອກ ເພາະວ່າເຮົາບໍ່ເຄີຍເດ້. ຢູ່ຄົນທ້ອງຖິ່ນນີ້ກະຊິບໍ່ເປັນຫຍັງ ເພາະມັນມືດ, ຂະໜາດກາງເວັນນີ້ຍັງຮົ່ມມືດຢູ່. ນີ້ຈະຜ່ານຂົວໄມ້, ຂົວໄມ້ກະຖືວ່າດີຢູ່, ແຕ່ວ່າລົດສອງໂຕນຂຶ້ນເມືອຖືວ່າໄປໄດ້, ແຕ່ລົດສອງໂຕນຫາສາມໂຕນຈະມີທາງເວັ້ນ, ມັນຈະເວັ້ນລົງທາງລຸ່ມ ແລ້ວໄປເລື້ອຍໆ. ເສັ້ນທາງມັນກະຊິເປັນຄືເຫັນນຳກັນນີ້ແຫຼະ, ກະໄປໄດ້ໂອເຄ ໄປໄດ້ຢູ່. ແຕ່ບໍ່ຄ່ອຍມີ ຂາກັບນີ້ບໍ່ຄ່ອຍເຫັນລົດກັບມາ. ຫຼັງຈາກແລ້ວເຮົາກະເຂົ້າມາດິນແດນ ໃກ້ຊິຮອດເມືອງວິລະບູລີ, ຈະມາຜ່ານຂົວ, ອັນນີ້ເພິ່ນຈະຮ້ອງເປັນຂົວຈົມ, ຕອນນ້ຳຫຼາຍມັນກະຈະຖ້ວມໄປໝົດ, ແຕ່ລະດູແລ້ງນີ້ມັນຈະເປັນປະຕູນ້ຳໄຫຼ, ເຮົາຈະແລ່ນໄປຕາມນີ້ກະ ທຳມະຊາດນີ້ກະງາມຢູ່, ໂອເຄຢູ່ເດ້ ເດ້ ງາມ, ເພາະວ່າເພິ່ນເຮັດນີ້ນະ ນ້ຳໃສເຢັນ, ຖືວ່າມີລູກມີຫຼານຢາກອາບນ້ຳອາບຫຍັງກະໄດ້, ນ້ຳນີ້ໃສເຢັນສະອາດ. ຫຼັງຈາກນັ້ນເຮົາກະເຂົ້າມາຕົວເມືອງ, ເມືອງວິລະບູລີ, ຮອດແລ້ວເດີ ເມືອງວິລະ, ຈະກັບໄປສະຫວັນນະເຂດບໍ່ໄດ້ບາດນີ້. ບາຍ.